ແລ້ວ ແລ້ວກະເມືອເຮືອນຫຼານເປຜົມເດີພີ່ນ້ອງເອີຍ. ບໍ່ໄດ້ເຄີຍແຕ່ງໂຕແບບນີ້ເດີພີ່ນ້ອງ ຄືຢູ່ບໍ່? ລະນ້ອຍຫັ້ນເປັນຄົນແຕ່ງໂຕບໍ່ເປັນ ມີ FC ຄອມເມັນວ່າ ເອີ ລະນ້ອຍແຕ່ງໂຕງາມໆ ແຕ່ລະນ້ອຍກະແຕ່ງບໍ່ເປັນເດີ ກະບໍ່ມີເຄິ່ງພ້ອມພີ່ນ້ອງ. ເສື້ອໂຕນີ້ກະບໍ່ໄດ້ຊື້ໂດນນະສາວເຮີ ບໍ່ໄດ້ເຄີຍນຸ່ງແບບນີ້ຈັກເທື່ອໃດ. ເປັນແນວໃດພີ່ນ້ອງ ຄືຢູ່ບໍ່? ຕອນນີ້ຢູ່ເຮືອນຫຼານ. ໂອ້ ສວຍມາກ. ໂອ້ ຄືຄັກ ແຫວນບໍ່? ມາໃສ່ ແຕ່ໃສ່ເອົາບໍ່ເກີບເລີຍເນາະ. ສາວພິມ ກໍໄດ້ເດີດີ ສາວແງ່. ລະນ້ອຍພາກສຽງຄລິບກະຂໍໂທດນຳພີ່ນ້ອງຫຼາຍໆເດີ ເພາະວ່າມີສຽງເພງພີ່ນ້ອງ. ອັນນີ້ກໍຄືຫຼານນ້ອຍນັ້ນເອງ ເປັນລູກຂອງນ້າບ່າວນ້ອງຂອງອີ່ພໍ່ຫັ້ນລະ. ມີ FC ເວົ້າວ່າ ນ້າສາວກະເອີ້ນອາວເອີ້ນອາປະມານນີ້ພີ່ນ້ອງ. ພໍ່ລະນ້ອຍຫັ້ນເປັນລູກກົກ ກັບແມ່ລະນ້ອຍນະເປັນລູກກົກ ລະນ້ອຍກໍເລີຍມີແຕ່ນ້າທັງໝົດ ບໍ່ມີປ້າມີລຸງພີ່ນ້ອງເອີຍ. ລະນ້ອຍເອີ້ນກະ ເຊີເອີ້ນແມ່ຂອງພໍ່ກະເອີ້ນຍ່າເຊີນັ້ນນະ ແຕ່ລະນ້ອຍນະເອີ້ນແມ່ເຖົ້າ ເອີ້ນແມ່ເຖົ້າມາເລີຍ ແມ່ເຖົ້າແມ່ ແມ່ເຖົ້າພໍ່. ແລະກະນ້ອງຂອງພໍ່ນ້ອງຂອງແມ່ກະລະນ້ອຍບໍ່ໄດ້ເອີ້ນອາວເອີ້ນອາພີ່ນ້ອງ ມີແຕ່ເອີ້ນນ້າບ່າວນ້າສາວໝົດເລີຍ ແບບວ່າເຮົາສຳບາຍເອີ້ນຫັ້ນນະ ລະນ້ອຍເຄີຍເອີ້ນແບບນີ້ ແລ້ວກະເລີຍເອີ້ນແບບນີ້ມາເລີຍ. ງານດອງບ້ານນອກບ້ານນາຂອງເຜົ່າຜູ້ໄທເຮົາກະປະມານນີ້ລະພີ່ນ້ອງເອີຍ. ຫຼັງຈາກຮັບປະທານອາຫານຄ່ຳດຶກໆ ມື້ນີ້ກະຈະມີການຟ້ອນລຳວົງສາມັກຄີທັງສອງກ້ຳສອງຝ່າຍ ແລ້ວກະແຂກຜູ້ມາຮ່ວມງານ ເປັນອັນເດີກະມາຮັບເບິ່ງຮັບຊົມນຳກັນເດີພີ່ນ້ອງເດີ. ຄລິບກະຊິບໍ່ແຈ້ງປານເລີເດີພີ່ນ້ອງ ເພາະວ່າລະນ້ອຍບໍ່ໄດ້ເຊີໄຟກ້ອງ ບໍ່ໄດ້ເອົາໄຟກ້ອງມາ ກະຊິມືດໆແດ່ປະມານນີ້ລະ. ຕອນນີ້ກະປະມານ 1 ທຸ່ມພີ່ນ້ອງ ແຂກກະກຳລັງມາ. ເວລາແຂກມາກະຈະມີເຫຼົ້າແລ້ວກະເບຮັບຕ້ອນ. ນີ້ຈະແມ່ນຜູ້ສາວເດີພີ່ນ້ອງເອີຍ ສາວມຸດ ຜູ້ສາວນ້ອຍ. ຕ້ອນຮັບແຂກກະຈະມີເຈົ້າພາບທັງຝ່າຍຊາຍ ແລະ ຝ່າຍຍິງມາໂຮມຕ້ອນຮັບແຂກນຳກັນໃນງານດອງຄ່ຳຄືນນີ້ພີ່ນ້ອງ. ນີ້ຕອນນີ້ແຂກກະມາຫຼາຍລະ ຈົນເທົ່າແຂກມາໝົດພຸ້ນລະ ເພິ່ນຈຶ່ງຈັດລຳວົງສາມັກຄີ. ມາເດີພີ່ນ້ອງ ມາງານດອງ ມາຟ້ອນລຳວົງສາມັກຄີນຳກັນ. ລະນ້ອຍກະເປັນຄົນເວົ້າບໍ່ເກັ່ງເດ້ເນາະພີ່ນ້ອງ ເວົ້າຜິດເວົ້າຖືກກະສະຫຼັບປົນກັນໄປ ກະຂໍໂທດນຳຫຼາຍໆເດີ ຖ້າອັນເລີເວົ້າຜິດກະ. ນີ້ແຂກກະກຳລັງມາ. ເປັນສິລິມົງຄຸນໃນງານສ້າງຄອບຄົວໃໝ່ຄັ້ງນີ້ ໃຫ້ລູກໃຫ້ຫຼານເຮົານີ້ເປັນໄມ້ຍອດທອງ ກະບອງຍອດເພັດ ພີ່ນ້ອງເນາະ. ມັນເຕັມ ເຈົ້າ ເອົາ ທ່ານເນາະ ຂໍອະນຸຍາດບັນດາແຂກບັນດາທ່ານເນາະ ເອົາຟັງສຽງເພງສຽງລຳ ລໍຖ້າບັນດາແຂກບັນດາທ່ານກຳລັງທະຍອຍກັນເຂົ້າມາເນາະ. ເອົາ ສວດໆໃຫ້ບັນດາແຂກບັນດາທ່ານກ່ອນ ບຸນທະວີ. ເຈົ້າສາວ ເຈົ້າບ່າວ ສະບາຍດີ ສະບາຍດີ ແມ່ເຖົ້າ ໂອ້ ສະບາຍດີ. ແຂກວ່າຄຳຄູນ ຄລິບນີ້ນະ ລະນ້ອຍອັບໂຫຼດລົງແລ້ວພີ່ນ້ອງ ລະມັນຕິດລິຂະສິດ ລະນ້ອຍກໍເລີຍແກ້ໄຂ ກໍຫຼາຍມື້ແລ້ວລະ ຍັງບໍ່ໄດ້. ມື້ນີ້ລະ ລະນ້ອຍກະຫາສຽງທີ່ບໍ່ຕິດລິຂະສິດນັ້ນນະມາເຊີພີ່ນ້ອງ ກະຈັ່ງໄດ້ເອົາມາລົງໄດ້. ຢ່າຟ້າວກັບເຫຼົ້າເຕົ້າຄືນເມືອ. ຂ້າພະເຈົ້າຊິໄດ້ນຳພາບັນດາແຂກບັນດາທ່ານ ກ້າວເຂົ້າສູ່ລຳວົງສາມັກຄີ ສ້າງຄວາມມ່ວນຄວາມຊື່ນ ເພື່ອເປັນສິລິມົງຄຸນໃນງານສ້າງຄອບຄົວໃໝ່ຂອງນ້ອງສົງກາ ໃນຄ່ຳຄືນມື້ນີ້. ເອົາ ຈັ່ງຊັ້ນເນາະ ຖືການເຊີນເຈົ້າບ່າວເຈົ້າສາວ ພ້ອມເຈົ້າພາບ ເປີດລຳວົງສາມັກຄີ ຮອບປະຖົມມະເລີກ ເພື່ອເປັນກຽດ ເພື່ອເປັນສິລິມົງຄຸນ. ຂໍເຊີນຊວນ ບຸນທະວີ. ສຽງເພງທີ່ເຂົາເຈົ້າເປີດໃນງານນະຕິດລິຂະສິດພີ່ນ້ອງ, ລະນ້ອຍຈະຫາສຽງດົນຕີໃສ່ເອົາເດີ. ແຂກມາເບິດແລ້ວກະງາມ ທ່ານເຈົ້າພາບທັງເບິດເລີຍນີ້ພີ່ນ້ອງ. ເອົ້າ ຢູ່ໝ່ອງໃດນໍ ທ່ານເຈົ້າພາບເພິ່ນນີ້ນໍ ຍັງບໍ່ທັນໄດ້ເຫັນເທື່ອ. ອັນນັ້ນນະ ພະທ່ານ ຂອງເພັດກັບມາແລ້ວ ສີດົງແຄກັບມາຜູ້ດີ. ໂຕະເປັນ ເພັດສະໝອນບໍ່ ຍັງຢູ່ ຄົງຊິແມ່ນເນາະ. ໜ້າຕາຟາເດີ ມາເດີພີ່ນ້ອງ ຮັບປະທານອາຫານເຂົ້ານຳກັນ. ພີ່ເດີ ມັນມາດເພິ່ນນີ້. ໂອ້ ເອົາ ກ້າວເຂົ້າມາຜູ້ດີແລ້ວເນາະ ມາພີ່ໂລດເດີ ປາຄຳເດີ. ເອົາ ມາເທື່ອນີ້ແຫຼະເນາະ. ເອົາ ສົງກາພ້ອມຄູ່ຮັກ ທຸກທ່ານໄດ້ເຊີນສົງກາ ພ້ອມຄູ່ຮັກຂອງເພິ່ນ ເພິ່ນມາແລ້ວພຸ້ນເນາະ. ເອົາ ມາແລ້ວຕິ ເອົາ ສົງກາເອີຍ ພ້ອມຄູ່ຮັກຂອງເຈົ້າມາ. ຮອບນີ້ກໍເປັນລຳວົງສາມັກຄີອີກຮອບໜຶ່ງ ຫຼາຍທ່ານຫຼາຍຄົນກໍມາຟ້ອນ ລວມທັງເຈົ້າພາບໃນງານນຳ. ສອງນີ້ ກິນນ້ຳພີ່ນ້ອງ ສີມາ ກິນເບຍບໍ່ໄດ້. ສາມ ພໍ່ດອງ ຂອງໄຊ ສີ່ ຄຳພອນ ອາຍຸເທົ່າໃດເນາະ ພໍ່ດອງເຮົາເນາະ ຢ່າສູ່ໃຫ້ຜູ້ຂ້າເອີ້ນຍາກເລີຍນີ້ ເຫັນວ່າກະໄດ້ ມາເປັນດອງກັນແລ້ວ ທາງຫຼັງພີ້ບໍ? ໂອ້ຍ ເອົາມາໂລດ ນັບກັນເອົາມາໂລດ ຄືເຫັນລົດຫຼາຍຄັນຢູ່ ພໍ່ດອງເຮົາມື້ນີ້ ສ້າງຄວາມຮັກຄວາມແພງ ສ້າງໄມຕີຈິດມິດຕະພາບ ເປັນແກ້ວເປັນດອງກັນແລ້ວ ໂອ້ຍ ດີໃຈນຳເດີພໍ່ດອງເດີ ເຈົ້າ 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 ນີ້ ເອົາ ໄປແລ້ວ ຫຼາຍຢູ່. ຮອບນີ້ກໍເປັນລຳວົງສາມັກຄີ ພໍ່ດອງແມ່ດອງ ພໍ່ລາມແມ່ລາມ ມາຈາກເມືອງວິລະບູລີ ພີ່ນ້ອງເອີຍ. ຮອບນີ້ກໍຈະແມ່ນລານ້ອຍອອກມາຟ້ອນລຳວົງແລ້ວໄດ໋ພີ່ນ້ອງ. ນ້າເຮີອອກມາຟ້ອນເປັນຄູ່ເຈົ້າພາບທາງຝ່າຍຊາຍ ມາຈາກເມືອງວິລະບູລີພຸ້ນລະ. ລານ້ອຍກໍຟ້ອນບໍ່ໄດ້ເປັນດອກ ກໍເບິ່ງນຳກັນເນາະພີ່ນ້ອງ.